ກົດການກ່ຽວກັບພະຍານາກ, ກ່ຽວກັບສິ່ງລຶກລັບ, ພວກທ່ານຊິໄດ້ເຫັນເດີ້. ອັນນີ້ຂ້າພະເຈົ້າສົ່ງຂ່າວມາໃຫ້ພີ່ນ້ອງທາງເມືອງລາວຈະໄດ້ເຫັນປາກົດການບາງອັນບາງຢ່າງ, ເຖິງບໍ່ຊັດເຈນ, ອາດຈະເຫັນພະຍານາກລອຍນ້ຳ, ອາດຈະເຫັນພະຍານາກໂຜ່ຂຶ້ນມາ, ອາດຈະມີອັນໃດປາກົດ, ບັກທອງລຸນຕາຍປານຫ້າກ້ອມກໍມີ. ມັນຊິເປັນແບບນັ້ນເດ້. ມັນກິນບໍ່ແຊບ, ກິນບໍ່ແຊບ ນອນບໍ່ຫຼັບແຫຼະ. ສະບາຍດີທ່ານຜູ້ເງິນ. ດັ່ງນັ້ນພີ່ນ້ອງ, ໂອ້ ເຈັດຄົນໄດ້ວິຊາດ້ານມະນຸດສະທຳ. ແຂກພາກໃຕ້ຂອງໄທ ລຸງເວົ້ານຳຍາກທີ່ສຸດແຂກ ວ່າຊັ້ນ. ໂອ້ ກໍປາກົດວ່າຊັ້ນແຫຼະ. ເພາະມັນໄປຮຽນຢູ່ພຸ້ນເດ້, ເຂົາໄປຮຽນຢູ່ອີຣານພຸ້ນ. ຂ້າພະເຈົ້າເຫັນໄປໂບກທຸງໄທຢູ່ພຸ້ນ. ອ້າວ ຈຳພໍ ຄົນຈະເຂົ້າໃຈຜິດ, ເຂົ້າໃຈຜິດອາເມລິກາ. ພວກເຂົາໂຄສະນາຕໍ່ຕ້ານອາເມລິກາເດ້, ເຂົາໃຊ້ສື່ສານເດ້. ລະບົບໂຈນຈະຕ້ອງຈົບລົງໄວໆ. ແມ່ນ. ດັ່ງນັ້ນ ແທ້ເຮົານີ້ບໍ່ນອນຖ້າໃຫ້ມັນຈົບເອງເດີ້, ຕ້ອງພ້ອມໃຈກັນຕອນນີ້ນະ, ເສຍສະຫຼະ ທຸ່ມເທສະຕິປັນຍາເຫື່ອແຮງ. ຂະໜາດລຸງອາຍຸສ່ຳນີ້ ລຸງກໍຍັງທຸ່ມເທທັງວັນທັງຄືນ ໃຫ້ລູກໃຫ້ຫຼານ ເພື່ອສື່ສານໃຫ້ເຂົ້າໃຈ. ຄົນອີຣານເຂົາເອົາຫຍັງ? ພະເຈົ້າຣາວີ ເປັນຫຍັງ? ທ່ານປາລາວີ ຣີຊາປາລາວີນີ້ນະ ອອກມາເວົ້າ ອອກມາສື່ສານ. ຂ້າພະເຈົ້າກໍຈະຮຽກຮ້ອງໄປທາງລາຊະວົງໃຫ້ອອກມາເວົ້າ. ເພິ່ນໄປອົດສະຕຣາລີວັນທີ 28 ນີ້ນະ, ເພິ່ນກໍຈະໄປເວົ້າຢູ່ພຸ້ນ. ຕໍ່ໄປເພິ່ນກໍຈະເຄື່ອນຍ້າຍໄປທຸກບ່ອນທຸກທີ່ໃນໂລກນີ້ແຫຼະ. ໃຫ້ເພິ່ນເວົ້າແຈ້ງກວ່ານັ້ນອີກ, ໃຫ້ເຂັ້ມແຂງກວ່ານັ້ນອີກ, ໃຫ້ສື່ສານ. ຂ້າພະເຈົ້ານີ້ຍັງວ່າສື່ສານແລ້ວ, ມີໜ້າທີ່ ມີການແຕ່ງຕັ້ງໄວ້ກ່ອນແລ້ວ, ຂ້າພະເຈົ້າເຮັດກ່ອນແລ້ວ. ພວກອື່ນໆທີ່ເປັນຕາງໜ້າເລຂາທິການເອກທຸກລັດຫັ້ນນະ ທີ່ເພິ່ນແຕ່ງໄວ້ນະ, ຕອນນັ້ນເຮັດວຽກບໍ່ໄດ້, ຕອນນີ້ເຮັດໄດ້ແລ້ວ. ພວກທ່ານຖືກແຕ່ງຕັ້ງ, ພວກທ່ານຕ້ອງເຮັດ. ຂ້າພະເຈົ້າເຮັດແລ້ວເດີ້. ໃນທົ່ວໂລກນີ້ນະ ເພິ່ນແຕ່ງຕັ້ງໄວ້ຫຼາຍ 200 ກວ່າທ່ານພຸ້ນ ໃນທົ່ວໂລກນີ້ເດ້ ທີ່ຈະເຮັດວຽກ ທີ່ຈະສື່ສານວ່າລາຊະວົງພ້ອມແລ້ວຈະຊ່ອຍລູກຊ່ອຍຫຼານ ຊ່ອຍບ້ານຊ່ອຍເມືອງ, ຈະພາລູກພາຫຼານກັບບ້ານກັບເມືອງ ໄປສ້າງສາພັດທະນາ ໄປສ້າງຄວາມສະຫງົບ, ໄປປົກປັກຮັກສາເສດຖະກິດ, ຟື້ນຟູເສດຖະກິດ, ຟື້ນຟູຄວາມບວບຊ້ຳ, ຟື້ນຟູຄວາມເຈັບປວດອັນນັ້ນ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ຈະເພື່ອວ່າໃຫ້ເຂດນ້ຳແດນດິນຂອງພວກເຮົານັ້ນເຫຼືອໄວ້ ບໍ່ໃຫ້ເຈັກໃຫ້ແກວເອົາໄປ, ເຮົາຕ້ອງທຳລາຍຊັບສິ່ງສົມບັດຂອງແກວຂອງເຈັກ, ເຮັດສົກກັບມັນ, ເຮັດສົງຄາມກັບມັນ, ສົງຄາມລັບກັບມັນ. ເຮົາຕ້ອງປະກາດສົງຄາມກັບເຈັກກັບແກວ ພີ່ນ້ອງ, ແບບລັບໆ. ນີ້ ໃນຕອນນີ້ ບໍ່ແມ່ນມັນຊິສະຫງົບໃດ໋, ບໍ່ແມ່ນໃດ໋. ເຮົາຖືກປຸ້ນ, ອີຣານເຂົາກໍຖືກປຸ້ນຈາກພວກສາສະໜາຫົວຮຸນແຮງຫັ້ນ, ປຸ້ນເອົາຊັບສົມບັດໄປ, ບໍ່ໄດ້ເຮັດຫຍັງ. ແຕ່ລະຄົນ ຄອບຄົວຂອງບັກອາຍາໂຕລາ ມີເງິນຜູ້ຫຼາຍພັນລ້ານ, ມັນເຮັດຫຍັງລະ? ມັນທຳໜ້າທີ່ຫຍັງ? ມັນຂາຍຫຍັງ? ກໍແບບດຽວຄືລູກຫຼານບັກທອງລຸນຄູ່ມື້ນີ້, ຮັ່ງມີເປັນດີ, ກອບໂກຍບ້ານເມືອງ, ຂາຍບ້ານເມືອງກິນ, ພວກນີ້ແຫຼະມັນໂຈນ, ໂຈນຕົວຈິງແມ່ນພວກນີ້, ບໍ່ແມ່ນປະຕິການ, ບໍ່ແມ່ນລາວນອກ. ພວກເຮົາຕ້ອງກ້າອ້າປາກຂຶ້ນມາເວົ້າ. ບໍ່ແມ່ນພວກເຮົາຊິກົ້ມໜ້າຮັບເດ້ ເຂົາເວົ້າໃຫ້ນະ. ເຂົາດູຖູກ ໃຫ້ເຂົາດູຖູກເຮັດຫຍັງ? ເຮົາເປັນຄົນ, ເຮົາມີຫົວໃຈ. ຜູ້ໃດບໍ່ມີຫົວໃຈອອກໄປ ແມ່ນບໍ່ລະ? ເຮົາຕ້ອງການແຕ່ຄົນມີຫົວໃຈ. ເຮົາຕ້ອງການທີ່ຄົນກ້າຫານ, ຄົນສູ້ເພື່ອບ້ານເພື່ອເມືອງ. ນີ້ແຫຼະ ແນ່ນອນ ບັກທອງລຸນນອນບໍ່ຫຼັບນະ. ແນ່ນອນ ມັນຢ້ານມັນກົວ ເພາະວ່າໂລກ ສະພາບການໂລກມັນປ່ຽນໄປແບບນີ້ເດ້. ມີຜູ້ໃດຈຳໄດ້ແດ່ ທີ່ລຸງເຄີຍເວົ້າວ່າ ນ້ຳບົກ ມົດຊິໄດ້ກິນປາ, ນ້ຳມາກມາ ປາຊິໄດ້ກິນມົດ. ຜູ້ໃດແປໄດ້ແດ່ ລຸງເວົ້າຫັ້ນນະ? ຫີນຢູ່ນ້ຳຊິຟູຂຶ້ນດັ່ງສະໂນ. ຜູ້ໃດເຂົ້າໃຈແດ່ ຫີນຢູ່ນ້ຳຊິຟູຂຶ້ນດັ່ງສະໂນ? ຂໍໂທດເດີລູກຫຼານເດີ, ຊ່ວງນີ້ລຸງອຶດນອນ ຫິວນອນ, ນອນບໍ່ອີ່ມເຕັມຕາ ເພາະວ່າເຮັດວຽກກັບສະພາບການນີ້ນະ. ດັ່ງນັ້ນໜ້າຕາຈະຈືດຈະຊືດໜ້ອຍໜຶ່ງນະ, ຂໍໂທດນຳລູກນຳຫຼານຫຼາຍໆເດີ. ແຕ່ວ່າຈິດໃຈຍັງເຂັ້ມແຂງ, ໄດ້ກຳລັງໃຈຈາກລູກຈາກຫຼານ ຈາກພີ່ນ້ອງປະຊາຊົນທົ່ວໂລກ ໃຫ້ກຳລັງໃຈມາ. ຂ້າພະເຈົ້າມີກຳລັງໃຈທຳໜ້າທີ່ອັນນີ້, ເພາະວ່າຫາຄົນຊິກ້າຫານ, ຫາຄົນຊິເວົ້າຊັດເວົ້າເຈນ, ຫາຄົນຊິເວົ້າຈິງຈັງນັ້ນຍາກ. ຂ້າພະເຈົ້າຮັບພາລະໜ້າທີ່ອັນໜັກໜ່ວງອັນນີ້. ບຳນານແລ້ວກໍບໍ່ໄດ້ບຳນານ, ຢຸດແລ້ວກໍບໍ່ໄດ້ຢຸດ. ນັ້ນແຫຼະ ມັນລ້າງສະໝອງນັ້ນແຫຼະ. ເຮົາຈຶ່ງຂຶ້ນມາຕອບໂຕ້ມັນ, ຊີ້ແຈງໃຫ້ລູກຫຼານປະຊາຊົນທົ່ວບ້ານທົ່ວເມືອງ, ທົ່ວປະເທດ. ຂອບໃຈລູກຫຼານທີ່ເຂົ້າມາຕິດຕາມເດີ. ເຂົາເຈົ້າສົ່ງຂ່າວມາ, ສົ່ງຂ່າວມາຈາກເມືອງລາວຫັ້ນນະ. ບ່ອນນັ້ນບ່ອນນີ້ ຂ້າພະເຈົ້າຈະບໍ່ບອກໂດຍຕົງ, ຮູ້ແລ້ວຊາບແລ້ວເດີ. ເປັນຫຍັງຈະບໍ່ເວົ້າ? ເພາະວ່າບໍ່ໃຫ້ເປັນເປົ້າ. ແມ່ນ ເຂົາກໍເລີ່ມເຂົ້າໃຈແລ້ວ, ຄົນອີສານກໍໄດ້. ເວົ້າພາສາລາວເຂົາເຈົ້າຟັງງ່າຍ, ເຂົາເຈົ້າຟັງໄດ້ເບິດ, ບໍ່ມີຫຍັງ. ເຮົາຕ້ອງສື່ສານໄປ. ຄົນອີສານກໍເລີ່ມຕື່ນແລ້ວ, ເລີ່ມຮູ້ສຶກແລ້ວ. ທີ່ເຂົາດູຖູກຢຽດຫຍາມມາຫັ້ນນະ. ເຮົາເປັນຄົນ ເຮົາຕ້ອງຕື່ນເທົ່ານັ້ນ. ຕື່ນຕົວເພື່ອຕົວເອງນີ້ແຫຼ້ວ. ເພື່ອຜົນປະໂຫຍດຫຍັງນະ? ດັ່ງນັ້ນ ມື້ກ່ອນນັ້ນ ຂ້າພະເຈົ້າໄປປະຊຸມກໍແມ່ນເລື່ອງ 50 ປີ, 50 ປີທີ່ໜີມາເປັນອົບພະຍົບໃດ໋ ນ້ອງລັດດາວອນ. ແລ້ວໄປເຫັນພວກສະຫຼອງວັນທີ 2 ທັນວາມາ. ໃຜເຂົ້າໃຈວ່າວັນທີ 2 ທັນວາ? ວັນທີ 2 ທັນວານັ້ນ ວັນທີ່ເຂົາເຂັ່ນຂ້າປະຊາຊົນ. ວັນທີ່ເຂົາທຳລາຍ, ວັນທີ່ນ້ຳຕາເຮົາອອກ, ວັນທີ່ເຮົາເຈັບເຮົາປວດ, ວັນທີ່ເຮົາສູນເສຍ. ເຫັນບໍ່ລະ? ວັນທີ່ເຮົາຈາກປະເທດ, ວັນທີ່ແກວເຂົ້າຍຶດຄອງອຳນາດ, ວັນທີ່ເຈັກມາທຳລາຍຊາດແຜ່ນດິນ, ວັນທີ່ມັນປຸ້ນຊາດເຮົາ. ແລະຄົນລາວຊິພາກັນແລ່ນຫຼັ່ງໄຫຼໄປສະເຫຼີມສະຫຼອງວັນທີ 2 ທັນວາ. ຂ້າພະເຈົ້ານັ່ງຢູ່ຂ້າງບັກທີ່ໄປສອງວັນທີ 2 ທັນວາ, ຂ້າພະເຈົ້າຢາກຕີນຢຽບຕີນມັນຜູ້ໃດ ຂໍໂທດໄດ໋. ໃຈຂ້າພະເຈົ້ານີ້ບໍ່ໄດ້ເບິ່ງໜ້າມັນໄດ້ນະ. ຈັກເປັນຫຍັງ ຄົນລາວຄືກັນແມ່ນ, ແຕ່ວ່າຂ້າພະເຈົ້າເບິ່ງບໍ່ອອກ. ມັນກໍສະບາຍດີຢູ່ດອກ, ແຕ່ຂ້າພະເຈົ້າບໍ່ດີໃຈໃດ໋. ຮູ້ຈັກກັນດີໂພດ, ແຕ່ວ່າເປັນຫຍັງເຈົ້າໄປສະຫຼອງວັນທີ 2 ທັນວາ? ເຈົ້າບໍ່ຮູ້ຈັກບໍ່ວ່າມັນເຈັບມັນປວດ? ເຈົ້າບໍ່ຈັກວ່າຄົນລາວມັນຕາຍຍ້ອນຫຍັງ? ມັນຕາຍເປັນໝື່ນເປັນແສນເປັນລ້ານ. ເຈົ້າບໍ່ມີຫົວໃຈຫວາ? ເຈົ້າບໍ່ແມ່ນຄົນຫວາ? ເຈົ້າແມ່ນສັດຫວາ? ແມ່ນບໍ່ລະ? ຄົນອີຣານເຂົາຍັງມີຫົວໃຈ. ເຫັນບໍ່ເຂົາດີອົກດີໃຈ? ເຫັນບໍ່ເຂົາຮ້ອງໂຮໂອສັງກະ? ຂອບໃຈສົມໝາຍ. ມັນທຳລາຍພໍ່ແມ່ພີ່ນ້ອງປະຊາຊົນມາແລ້ວ 50 ປີ. ແລະ ລາວບາງຄົນໜີຕາຍມານຳໝູ່ ມາຮອດອາເມລິກາແລ້ວ ດຽວນີ້ຢາກໄປສະຫຼອງວັນທີ 2 ທັນວາ. ມັນເອົາໜ້າເອົາຕາ ເອົາຫົວໂຕໃດມາຄິດ ພີ່ນ້ອງ? ຂະໜາດຄົນອີຣານ ເສິກສົງຄາມໄຟໄໝ້ບ້ານໄໝ້ເມືອງຢູ່ ເຂົາດີໃຈຊ້ຳ ເຂົາຢາກໃຫ້ມັນໄໝ້ເບິດ ບັກຫົວບັກໂຄເມນີ ບັກອາຍາໂຕລາຫັ້ນ ໃຫ້ມັນດັບໂຄດເຂົາ. ເປັນຫຍັງ? ເຈົ້າຊິວ່າຮຸນແຮງບໍ່? ອ້າວ ຂະໜາດວ່າປະຊາຊົນປະທ້ວງຊື່ໆ ໄປຍິງເຂົາຕາຍຮອດສາມສີ່ໝື່ນຄົນ ແລ້ວໂລກໄປຢູ່ໃສລະ? ພວກຝັກໃຝ່ໃນຄວາມຖືກຕ້ອງ ພວກຝັກໃຝ່ໃນຄວາມຍຸຕິທຳ ໄປຕາຍຢູ່ໃສ? ບໍ່ເຫັນເວົ້າຫຍັງ ບໍ່ເຫັນປະນາມ. ລັດຖະບານປະເທດໃດເຫັນປະນາມແດ່? ມີຈັກປະເທດ? ບາດພໍ່ຕູ້ທຳລາວເຮັດເປັນແນວໃດລະ? ພໍ່ຕູ້ທຳລາວເຮັດຄັກບໍ່ລະ? ມາແທ້ແມ້. ມີບາງຄົນວ່າຈີນຊິເຂົ້າມາແຊກແຊງແລ້ວ ເພິ່ນຂ່າວເດ້. ຣັດເຊຍຊິມາແຊກແຊງແລ້ວ. ບາງຄົນຖາມວ່າເປັນຫຍັງ? ຣັດເຊຍກັບຈີນເປັນຫຍັງຈັ່ງມິດຢູ່ ວ່າຊັ້ນ ລາງຄົນ. ເອົາ ບໍ່ມິດຢູ່ຈັ່ງໃດ? ມັນເໜືອຟ້າ. ອາວຸດອາເມລິກາກັບອິດສະຣາແອນມັນເໜືອຟ້າ. ລາກເລເຊີອອກມາຍິງ ບາດຍິງໂດຣນ ບາດນີ້ຕິດຕັ້ງເລເຊີຢູ່ໜ້າດິນ ເພາະວ່າເຂົາຕິດຕັ້ງບໍ່ທັນ ມັນໄລຍະສັ້ນ. ບາດນີ້ເຂົາຕິດຕັ້ງແລ້ວ ບາດນີ້ຕຸ້ມ ຕຸ້ມ ຕຸ້ມ ຕົກປອງແປງ ປອງແປງ ປອງແປງລົງແລ້ວ ບາດນີ້. ເອົາເຮລິຄອບເຕີບິນໄລ່ຍິງໂດຣນຊາຮິດ. ເປັນຈັ່ງໃດລະບາດນີ້? ອາເມລິກາມີອາວຸດບໍ່? ມີ. ເຊເລັນສກີກໍສະໝັກໃຈມາຊ່ວຍອີກ. ທ່ານເກີດ ສະບາຍດີເດີ. ມັນຊິເຊີນຈີນເຂົ້າມາ ຖາມວ່າເຂົາຊິມາບໍ່? ຈີນມັນກໍຊິຕາຍເພາະຈີນ. ນ້ຳມັນບໍ່ມີ ມັນລົງທຶນໄປ8,000 ລ້ານ ມັນຫຼຸບທຶນ ເງິນມັນບໍ່ມີ ນ້ຳມັນມັນກໍບໍ່ມີ. ຈີນເດືອດຮ້ອນກວ່າໝູ່ໝົດຕອນນີ້ນະ ເຫັນບໍ່? ຈີນມາເດືອດຮ້ອນເດ້. ຖ້າພວກທ່ານເຂົ້າໃຈແລ້ວເດ ດັ່ງນັ້ນມັນຍັງກະສູ້ຄວາມສາມັກຄີບໍ່ໄດ້. ຖ້າເປັນປຶກເປັນແປນ ໃຫ້ກ້າຜູ້ດຽວ ຖ້າເບິດທຸກຄົນກ້າເບິ່ງດູ ມັນຊິເປັນແນວໃດ? ເອົ້າ ກອງປະຊຸມນີ້ນະ ໃນ60 ທ່ານນີ້ນະ ມັນສາມຄົນ ມັນມີສາມຄົນ ສີ່ຄົນຢ່າງມັນມີນະ ມັນກ້າເວົ້າບໍ່? ແຕ່ອີກ50 ທ່ານ ອີກ40 ທ່ານນັ້ນ ແມ່ນບໍ່ເອົານຳ ແມ່ນເອົາເລື່ອງຄວາມເຈັບປວດພີ້ ເອົາເລື່ອງເປັນອົບພະຍົບພີ້ ມັນຊິກ້າຫວາ? ດັ່ງນັ້ນທຸກຄົນຕ້ອງປຸ້ມເຂົ້າມາຊ່ອຍ ເຂົ້າມາຮ່ວມມືກັນ ໃຫ້ມັນເກີດ ສະເຫຼີມສະຫຼອງໃຫ້ມັນເກີດ. ຂ້າພະເຈົ້າແຕ່ງເພງໄວ້ແລ້ວເດ້ ທ່ານເກີດເດ້ ແຕ່ງເພງໃຫ້ແລ້ວເດ້ ເປັນພາສາຝຣັ່ງເສດ ເປັນພາສາອັງກິດ ເປັນພາສາລາວ ແຕ່ງອອກໄປແລ້ວ ກຳລັງຊິເອົາອອກໄປແລ້ວ ໂຕພາສາຝຣັ່ງເສດຫັ້ນນະ ໃຫ້ຄົນລາວຍິ່ງໃຫຍ່ໃຫ້ໄດ້ ລວມກັນໃຫ້ໄດ້. ເປົ້າໝາຍຂອງເຮົາຄືຫຍັງ? ເພື່ອໃຫ້ລັດຖະບານການາດາ ໃຫ້ລັດຖະບານເກເບັກ ໃຫ້ໂລກຮັບຮູ້ວ່າເຮົາຍັງເປັນຄົນຢູ່. ເຮົາເປັນພວກເອັກຊີເລ ເຮົາເປັນພວກພັດຖິ່ນ. ເຮົາຊິສ້າງບິກເອເວັນມັງ ເຫັນບໍ່ລະ? ເຮົາຊິສ້າງແກຣນໂອເພັນນິງ ລາວອິນເອັກຊາຍ ຢູ່ໃນຕ່າງປະເທດ ພີ່ນ້ອງ. ນີ້ ເຮົາຕ້ອງເຮັດ. ດັ່ງນັ້ນ ຖ້າພວກເຮົານັ້ນນະ ເຂັ້ມແຂງຄືໃນຕ່າງປະເທດ, ຄົນລາວໃນເຂົາກໍມີກຳລັງໃຈ. ອັນນີ້ຄົນລາວໃນກັບຄືນໄປສວຍໂອກາດ, ກັບຄືນໄປທຳລາຍລູກຫຼານຕົວເອງ. ຂອບໃຈເດີ ກູຫວ່າງໆ. ກັບຄືນໄປຊ້ຳເຕີມ, ເຂົາບໍ່ມີເງິນມີຄຳ, ໄປອວດອ້າງ. ເຂົາກໍແຮ່ງນ້ອຍອົກນ້ອຍໃຈຢູ່ແລ້ວ. ດັ່ງນັ້ນ ພວກເຮົາຢູ່ໃນຕ່າງປະເທດນີ້ ຄວາມເປັນປຶກເປັນແຜ່ນແໜ້ນໜຽວ, ຄວາມເປັນກ້ອນເປັນໜ່ວຍນີ້ສຳຄັນໃດ.